ສະບາຍດີເນາະ ວັນນີ້ມາຣີວິວອັນປືນລົມເນາະ ຕົວນີ້ແມ່ນຂອງ PCP ເນາະ PCP FX ເນາະ ຕົວນີ້ແມ່ນ FX K2 ເນາະ ຕົວນີ້ ແລ້ວກໍຈະແມ່ນ FX MC ເຄື່ອງງາມແບບນີ້ເນາະ ເຄື່ອງມີພ້ອມສົ່ງຢູ່. ຣີວິວຄ່າວໆເນາະ ຂອງລຸ້ນອັນ MC ກັບ K2 ເນາະ. ຕົວນີ້ພັບທ້າຍໄດ້ຄືກັນເນາະ ພັບທ້າຍໄດ້ຄືກັນ ປັບຕົວນີ້ມັນຈະພັບທ້າຍໃຫ້. ກ້ອງນີ້ເປັນ Discovery ເນາະ Discovery -9x140 ເນາະ. ວາວຈະເປັນວາວລຸ້ນດຽວກັນເດ້ ວາວປັບນອກເນາະ. ແລ້ວກໍຖັງກໍເປັນລຸ້ນດຽວກັນເນາະ ຖັງອາລູ 0.42L ເນາະ. ແລ້ວກ້ອງເປັນແບບນີ້ນະ ກ້ອງຕົວນີ້ມັນໂຕປັບແສງຢູ່ໃນເນາະ ມັນຈະມີສີຟ້າແລ້ວກໍສີແດງເນາະ. ເກັບສຽງຕົວນີ້ເປັນຕົວເບົາເນາະ ເກັບສຽງນີ້ເປັນຂອງ FX ເນາະ ຕົວນີ້ເກັບສຽງເບົາເນາະ. ຖ້າຄົນໃດສົນໃຈລຸ້ນໃດກໍຕິດຕໍ່ມາເນາະ. ແລ້ວກໍຕົວນີ້ແມ່ນຖັງຄາບອນເນາະ 0.5L ເນາະ ຖັງຄາບອນເນາະ. ຖັງຄາບອນເນາະ. ແລ້ວກໍກ້ອງ BSA ເນາະ ຕົວເບີໜຶ່ງເລີຍເນາະ ບໍ່ໄດ້ແກະເນາະ ຍັງບໍ່ໄດ້ປະກອບຂາກ້ອງເທື່ອ. ນີ້ແມ່ນຖັງເນາະ ນີ້ແມ່ນກ້ອງ BSA. ກໍຊຸດຍິງເນາະ ຊຸດຍິງທີ່ບໍ່ໄດ້ປະກອບເທື່ອເນາະ ບໍ່ໄດ້ປະກອບອັນລາວກັບ ບັ້ງກັບກ້ອງກັບອັນມື ຈັບມືເນາະ ທ້າຍບໍ່ໄດ້ປະກອບນະ. ຕົວນີ້ຂອງ MC ເນາະ. ແລ້ວກໍນີ້ແມ່ນຊຸດຍິງຂອງຕາຕິໂກ້ເນາະ ຕາຕິໂກ້ບໍ່ໄດ້ປະກອບເລີຍເນາະ ຍັງບໍ່ໄດ້ປະກອບເທື່ອ. ມີຫຼາຍຢູ່ເນາະ ຄືມີສອງສາມກະບອກເລີຍເນາະ. ຕາຕິໂກ້ນີ້ຈະມີຢູ່ສອງລາຄາເນາະ ຖ້າໃສ່ກ້ອງ BSA ຖັງອາລູນີ້ຈະແມ່ນ 10 ປາຍໜຶ່ງເນາະ ຖ້າແມ່ນກ້ອງ BSA ຖັງຄາບອນນີ້ຈະແມ່ນ 10 ປາຍເນາະ ຖ້າແມ່ນກ້ອງ Discovery ແລ້ວກໍຖັງອາລູນີ້ຈະແມ່ນຢູ່ 8 ປາຍໜຶ່ງ. ງາມ ຕາຕິໂກ້ນີ້ເບົາເນາະ ຖ້າປະກອບຄືໂຕ MC ກັບ K2 ນີ້ມັນກໍປະມານຢູ່ 2 ໂລປາຍໜຶ່ງເນາະ 2 ໂລ 8 2 ໂລ 9 ເນາະ ບໍ່ຮອດ 3 ໂລເນາະ. ຖ້າໃສ່ເກັບສຽງຕົວນີ້ເບົາເນາະ ເກັບສຽງຕົວນີ້ນີ້ຮັບປະກັນວ່າເບົາ. ເກັບສຽງໂຕສີດຳກໍມີເນາະ ຕົວນີ້ກໍເບົາກັນ ຕົວນີ້ມັນກໍ FX ເນາະ ເກັບສຽງສີດຳ. ຖ້າຄົນໃດທີ່ສົນໃຈລຸ້ນໃດກໍຕິດຕໍ່ມາເນາະ ເຄື່ອງມີພ້ອມສົ່ງຢູ່. ຕົວນີ້ແມ່ນລຸ້ນໃໝ່ລ່າສຸດເນາະ 2025 ເນາະ. ຕົວນີ້ກໍຄືກັນ ລຸ້ນໃໝ່ລ່າສຸດ. ວາວພັບນອກພັບໃນກໍມີໝົດເນາະ ຖ້າຄົນໃດສົນໃຈກໍຕິດຕໍ່ມາ. ຊຸດຍິງຂອງຕາຕິໂກ້ ຕາຕິໂກ້ນີ້ຖືວ່າເປັນລຸ້ນດີສຸດຂອງ FX ເນາະ ໃຜທີ່ໄດ້ໄປນີ້ຖືວ່າບໍ່ເສຍໃຈເນາະ ຖືວ່າໂອເຄເນາະ ລຸ້ນຕາຕິໂກ້ນະ. ນ້ຳໜັກເບົາ ແລ້ວກໍຄວາມແຮງຈະແຮງກວ່າ ແລ້ວກໍອັນຈະຖືກແມ່ນກວ່າເນາະ ຖືກແມ່ນກວ່າລຸ້ນອື່ນ. ຖ້າຄົນໃດສົນໃຈລຸ້ນໃດກໍຕິດຕໍ່ຫາເນາະ ເຄື່ອງມີຢູ່ ງາມເລີຍເນາະ. ກ້ອງ BSA ຖັງຄາບອນມີໝົດເນາະ.